ພາທຸກຄົນມາເບິ່ງບັນຍາກາດການຜູກແຂນເດີ້. ແຕ່ວ່າກ່ອນທີ່ຈະພາທຸກຄົນໄປເບິ່ງບັນຍາກາດການຜູກແຂນນັ້ນ ໃຫ້ມາເບິ່ງຊ່ວງຫົວແລງກ່ອນເນາະ ຫຼືວ່າຊ່ວງກາງເວັນກ່ອນ ກໍຄືຈັດຕຽມ ບໍ່ວ່າຊິເປັນເຂົ້າປາອາຫານ ໂຕະຕັ່ງເນາະ ກໍເຮັດແບບບໍ່ໄດ້ໃຫຍ່ນະທຸກຄົນເນາະ ກະເພາະວ່າອັນນີ້ກໍຢູ່ໃນສວນນັ້ນເອງເນາະ ຢູ່ບ້ານເພິ່ນເມືອງເຂົາ. ແຕ່ວ່າບາງຄົນເຂົາເຈົ້າກໍສາມາດທີ່ຈະຈັດໃຫຍ່ຫຼາຍກວ່ານີ້ ບາງຄົນກໍຈັດງານຕົງງານແຕ່ງເນາະ ຢູ່ສວນທຸລຽນຢູ່ພາກໃຕ້ພີ້. ແຕ່ວ່າອັນນີ້ກໍເຮັດບໍ່ໄດ້ໃຫຍ່ເນາະ ຜູກແຂນກໍຄືອອກແຕ່ກຳຕ້ອນຮັບຫຼານນ້ອຍນັ້ນເອງເນາະ. ກ່ອນໜ້ານັ້ນເນາະ ກະສົມໆເອົາລົງຄລິບບ່ອຍຢູ່ເນາະ ກັບຫຼານນ້ອຍທີ່ວ່າເພິ່ງເກີດມານັ້ນເອງ ນ້ອງຕ້ອມນ້ອຍເນາະ. ແລະກ່ອນໜ້າທີ່ວ່າເຮົາຈະໄປຜູກແຂນເນາະ ຫິວເຂົ້າແຮງ ເຮັດວຽກໝົດມື້ ກໍເລີຍພາກັນມາກິນເຂົ້າປຸ້ນນັ້ນເອງເນາະ ມານັ່ງກິນ. ແລະນີ້ກໍຄືໄດ້ຊ່ວຍກັນເຮັດຢູ່ເຮັດກິນນັ້ນເອງ. ຂອບໃຈ ເຫດການບໍ່ຄາດຝັນເກີດຂຶ້ນທຸກຄົນ ເພາະວ່າຝົນກໍຕົກລົງມານັ້ນເອງເນາະ ເຮັດໃຫ້ແຕ່ລະຄົນ ເບິ່ງແດ່ ແຂກຄົນມາກໍແລ່ນກັນເຂົ້າມາລີ້ມາຊົນຝົນເນາະ ເພາະວ່ານັ່ງໃນໂຕະຕັ່ງບໍ່ໄດ້ ເພາະວ່າຝົນຕົກແລ້ວກໍປຽກແຮງນັ້ນເອງ. ຄິດຢູ່ວ່າ ອ້າວ ເນາະ ເຮົາຊິໄດ້ເຕັ້ນຢູ່ບໍ່ນໍມື້ນີ້. ແລະນີ້ເນາະ ກໍຄືນີ້ ອຸ້ມຫຼານນ້ອຍມາໃສ່ກັນນັ້ນເອງເນາະ. ອີກຄົນໜຶ່ງເນາະ ຝັ່ງຂວາມືນ້ອງຄົນນັ້ນເພິ່ນກະຊິເຂົ້າ 5 ເດືອນແລ້ວເນາະ. ສ່ວນຫຼານສົມໆແມ່ນຫາກະເດືອນປາຍເອງ ແຕ່ວ່າເນາະ ຊິໃຫຍ່ທັນກັນແຫຼະໃດນັ້ນ. ເປັນຕາຊັງແຮງ ເບິ່ງຊຸເພິ່ນເບິ່ງກັນຫຍອກກັນຢູ່ເນາະ. ໂອ້ຍ ແລະແລ້ວສົມໆກໍໄດ້ອອກມາເນາະ ຈັດຕຽມຢູ່ຂ້າງນອກນີ້ ເອົາໂຕະເອົາຕັ່ງມາອັນໄວ້ ຈັດຕຽມພາຂວັນເນາະ ໝ່ອງທີ່ວ່າຈະຜູກແຂນນັ້ນເອງເນາະ. ແລະພໍ່ແມ່ເພິ່ນກໍມານັ່ງນຳກັນນັ້ນເອງເນາະ. ສົມໆກໍຮັບກຽດເປັນມືກ້ອງວ່າຊັ້ນ ເນາະ ເພາະວ່າຄົນມັກຖ່າຍເດ້ ສາວຢູ່ໃສກໍຕ້ອງມີການເຊລຟີເນາະ. ແລ້ວກໍໄດ້ມາອັນ ເຂົາເອີ້ນວ່າມາຊາອີ່ຫຍັງເນາະ ແລ້ວກໍຜູກແຂນຫຼານນ້ອຍ. ຍິນດີຕ້ອນຮັບເນາະ ຮັກແຮງແພງຫຼາຍ ຫຼານນ້ອຍ ຕ້ອມນ້ອຍ ລ້ຽງໃຫຍ່ເນາະ ລ້ຽງງ່າຍ ມາຄ້ຳຄູນພໍ່ແມ່ເດີ້. ນີ້ເປັນລູກທີ່ມາຄ້ຳຄູນຈຸນເຈືອເນາະ ຮັກແພງຮັບເອົາແລ້ວນັ້ນເອງເນາະ. ຖືວ່າໃຫ້ແຂງແຮງ ລ້ຽງງ່າຍໃຫຍ່ໄວນັ້ນເອງ ສຸຂະພາບແຂງແຮງ ເປັນຄົນດີຂອງພໍ່ແມ່ເນາະ. ນີ້ແຫຼະ ຫຼັງຈາກນັ້ນສົມໆກໍຜູກໃຫ້ກັບອັນພໍ່ເພິ່ນຕໍ່ນັ້ນເອງເນາະ ຜູກໃຫ້ພໍ່ຜູກໃຫ້ແມ່ເນາະ ເພາະວ່າໃຫ້ ເອີ້ນວ່າໃຫ້ອັນສຸຂະພາບແຂງແຮງກັນທັງຄອບຄົວເລີຍເນາະ. ແລະບອກເລີຍ ສົມໆເອງກໍເວົ້າອີ່ຫຍັງບໍ່ເປັນດອກເນາະ ແຕ່ກໍຜູກໄປນຳເວົ້າໄປພ້ອມປະມານນັ້ນລະເນາະ ຈຳຄຳໄດ້ເນາະ. ແລະກະທັງແມ່ດອງກໍຜູກແຂນເນາະ ເອົາຄືກັນກັບນ້ອງສາວນັ້ນເອງເນາະ ເພາະວ່າກະໃຫ້ຢູ່ດີມີແຮງນຳກັນຫັ້ນແຫຼະເນາະ. ນີ້ແຫຼະ ແຕ່ທີ່ແຮງກວ່ານັ້ນຄືໃຫ້ໂຊກດີ ຄ້າຂາຍໝານ ອວຍພອນໃຫ້ໂຕເອງນະນີ້ນະ. ແລ້ວເນາະ ກໍໄດ້ມາເຂົ້າຫ້ອງທີ່ນອນ ແລ້ວເບິ່ງເນາະ ຕອນນີ້ ໂອ້ໂຫ ເໝືອນເພິ່ງແຕ່ງງານໃໝ່. ທີ່ຈິງບໍ່ແມ່ນເດີ້ ບໍ່ໄດ້ແຕ່ງດອງເດີ້ ບໍ່ໄດ້ແຕ່ງດອງໃໝ່ນະ. ອັນນີ້ຄືຜູກແຂນຫຼານນ້ອຍນັ້ນເອງເນາະ ແຕ່ວ່າເຂົ້າມາໃນຫ້ອງແລ້ວເບິ່ງ ຖ່າຍຮູບ ຕາມານັ່ງຖ່າຍຮູບນີ້ເໝືອນຜູກແຂນກິນດອງ. ແລ້ວກໍພາກັນມາແກ້ເນາະ ແກ້ຝ້າຍຜູກແຂນອອກນັ້ນເອງເນາະ ແກ້ຝ້າຍຜູກແຂນອອກຈາກແຂນຫຼານນ້ອຍເນາະ ເພາະວ່າມັນຊິຖູໜ້າຕານັ້ນເອງ ມັນຈະບາດ ມັນຈະອັນນີ້ເນາະ. ຫຼັງຈາກນັ້ນກໍເຖິງເວລາທີ່ປ້ານີ້ຕ້ອງມາກິນເບຍແລ້ວ ຝົນກໍເຊົາຕົກຕັ້ງນານແລ້ວເນາະ. ຕອນນີ້ກໍສຽງຕູ້ດັງຮຶມໆນັ້ນເອງ ຈັດໄປ.